ມື້ນີ້ຂ້ອຍຊິມາໃຫ້ເບິ່ງວ່າຂ້ອຍລ້ຽງໝູຫຼຸມນີ້ຜ່ານມາ 4 ເດືອນແລ້ວ ມັນເປັນແນວໃດ. ລ້ຽງໝູຫຼຸມນີ້ກໍມີຂໍ້ດີຢູ່ດອກ ແຕ່ຂໍ້ເສຍກໍຫຼາຍເຕີບ ເພາະວ່າເຮົາຍັງລ້ຽງມືໃໝ່ເດ້ ເຮົາຍັງບໍ່ເຄີຍລ້ຽງນະ. ຖ້າວ່າຄົນມີປະສົບການ ເຄີຍລ້ຽງໝູແບບອື່ນມາກ່ອນ ມັນກະໜ້າຈະດີ. ແຕ່ສຳລັບຂ້ອຍນີ້ ຂ້ອຍບໍ່ເຄີຍລ້ຽງໝູຈັກເທື່ອ ແລ້ວກໍຂ້ອຍເລື່ອນຢູທູບໄປເລື່ອນຢູທູບມາ ແລ້ວກໍເຫັນເຂົາລ້ຽງໝູຫຼຸມ. ມັນເປັນຊ່ອງຄົນໄທດອກ ວ່າເຂົາລ້ຽງໝູຫຼຸມນີ້ ຂີ້ມັນບໍ່ເໝັນ ແລ້ວເຂົາກໍໄດ້ຝຸ່ນພ້ອມ. ແລ້ວຂ້ອຍກະລົງທຶນຂາຍດິນຕອນໜຶ່ງ ຂາຍດິນຕອນໜຶ່ງໄດ້ 20 ລ້ານ ແລ້ວກະລວມກັບເງິນຕົວເອງແດ່. ຫຼັງຈາກຂາຍດິນໄດ້ 20 ລ້ານ ແລ້ວກະລວມກັບເງິນຕົວເອງ ແລ້ວກະມາຈົກໜອງ ຈົກໜອງຕົວນີ້ ຈົກໜອງ ແລ້ວກະເອົາດິນໄປຖົມທາງເຂົ້າມາ ມັນກະຈະມີທາງເຂົ້າ. ຫຼັງຈາກນັ້ນແລ້ວກະເອົາໄຟລົງ ບາດນັ້ນເອົາໄຟລົງເຮັດຄອກໝູ ກະທັງຈົກໜອງ ທັງເຮັດຄອກໝູ ທັງເຮັດທາງ ເອົາໄຟລົງ ກະໝົດປະມານ 70 ປາຍ 80 ລ້ານນີ້ແຫຼະ. ແລ້ວຂ້ອຍກໍລອງລ້ຽງໝູຫຼຸມບາດນັ້ນ ເພາະວ່າຂ້ອຍເບິ່ງຢູທູບມາເດ້. ລ້ຽງໝູຫຼຸມແລ້ວຂ້ອຍບໍ່ຮູ້ລ້ຽງບາດນີ້ ບໍ່ເຄີຍລ້ຽງມາກ່ອນ ໄປເອົາໝູມາລ້ຽງ ໄປເອົາໝູມາລ້ຽງກໍຕົວນ້ອຍໆ ໝູຂ້ອຍເອົາມາ ເຂົາລ້ຽງໝູເຂົາລະເລີ່ມຕົ້ນດ້ວຍໝູ 7-8 ໂລ ຂອງຂ້ອຍນີ້ໝູ 3 ໂລ ໝູເຫຼືອຄອກເຂົາ ໝູຈົນເຂົາບໍ່ເປັນແລ້ວ ເຂົາຫາຂາຍອອກແລ້ວ ຂ້ອຍໄປຊື້ມາໂຕລະລ້ານໜຶ່ງ ລ້ານກີບ. ຊື້ມາ ເອົາມາ ມັນຍັງບໍ່ທັນຢ່ານົມແມ່ມັນຊ້ຳ ຊື້ມາຮອດທັງເຈັບທ້ອງ ທັງກິນອາຫານບໍ່ເປັນ ເພາະວ່າໝູບໍ່ເຄີຍກິນຫົວອາຫານ ມັນຍັງກິນນົມແມ່ມັນຢູ່ເດ້ຊະ. ອີກຢ່າງກໍໂຕທີ່ໃຫຍ່ໆແລ້ວຫັ້ນ ເຂົາລະເອົາໄປລ້ຽງແລ້ວ ເຂົາລະຄັດເອົາໄປລ້ຽງແລ້ວ ເຂົາລະປະໂຕນ້ອຍໆມັນໄວ້ຂາຍຢູ່ໃນຄອກຫັ້ນ. ພໍດີຊ່ວງນັ້ນໝູລາຄາແພງ ໝູລາຄາແພງ ຂ້ອຍກໍໄປຊື້ໝູແຫຼະ ໄປຮອດເຫັນແລ້ວກໍ ໂອ້ ຢ້ານບໍ່ໄດ້ ກໍຟ້າວຂະໜາດ ຟ້າວຊື້ໝູມາລ້ຽງ ຢ້ານບໍ່ທັນ ຫຼືວ່າຢາກໄດ້ກຳໄລມັນຊະ ເຫັນເຂົາຂາຍໄດ້ເງິນດີເອົາແທ້ເອົາວ່າລ້ຽງໝູ. ເບິ່ງຂ້ອຍໄປຊື້ມາໝູ 4 ເດືອນ ລ້ຽງມາໄດ້ 4 ເດືອນ ໝູໄດ້ສ່ຳນີ້ ບາງໂຕໄດ້ຮອດແຕ່ 50 ໂລ ບາງໂຕກໍຮອດ 60 ໂລ ແຕ່ຂ້ອຍກໍຍັງບໍ່ໄດ້ຊັ່ງເບິ່ງດອກ ປະມານຊື່ໆ. ແຕ່ໂຕໃດກໍຄືວ່າມັນກໍມີ ມັນຄືວ່າມັນບໍ່ມີໄຂມັນນີ້ແຫຼະ ມັນມີແຕ່ຊີ້ນ ເປັນມັດເປັນມັດ ເປັນກ້າມແຂງໆຢູ່ ມັນບໍ່ຄືໝູຄົນອື່ນທີ່ມັນແບບເອັນຕຸ້ຍໆ ມີໄຂມັນນະ. ໝູຂອງຂ້ອຍລະ ຄືວ່າລ້ຽງຈັ່ງໃດກໍບໍ່ໃຫຍ່ ກິນອາຫານຈັ່ງໃດກໍຄືວ່າຍັງຄືເກົ່າຢູ່. ຄືຊິແມ່ນເປັນນຳຂ້ອຍບໍ່ຮູ້ເລືອກລູກໝູແດ່ບໍ ຄືວ່າຕອນໄດ້ໝູກໍຄືວ່າຍັງນ້ອຍໆຢູ່. ຄືວ່າເຂົາລ້ຽງແລ້ວຄືວ່າໃຫຍ່ເອົາແທ້ເອົາວ່າ ລ້ຽງໝູ 2 ເດືອນ 3 ເດືອນກໍຄືວ່າໃຫຍ່ ພວກຂ້ອຍພັດລ້ຽງ 4 ເດືອນແລ້ວ ໝູຄືວ່າຍັງນ້ອຍໆຢູ່ ລ້ຽງຈັ່ງໃດກໍບໍ່ໃຫຍ່ ກິນຈັ່ງໃດກໍບໍ່ໃຫຍ່. ໝົດຫົວອາຫານ ໝົດເງິນໄປຫຼາຍເຕີບ. ຂໍເຕືອນ ຖ້າວ່າໃຜທີ່ບໍ່ເຄີຍລ້ຽງໝູ ຫຼືວ່າຍັງບໍ່ທັນເຄີຍລ້ຽງຈັກເທື່ອ ແລ້ວໄປຫາຂໍ້ມູນດີໆ ໃຫ້ຄົນຮູ້ຈັກເຂົາພາໄປຊື້ລູກໝູ ເພາະວ່າເຂົາຈະຮູ້ວ່າໝູແນວໃດເປັນ ໝູແນວໃດບໍ່ເປັນ. ບໍ່ຕ້ອງເຮັດຄືຂ້ອຍນີ້ ເສຍເງິນລະ ໝົດເງິນຫຼາຍເຕີບ ທັງເຮັດຄອກ ທັງເລືອກລູກໝູ ແລ້ວກະລ້ຽງແບບໃໝ່ແດ່. ຢາກທົດລອງລ້ຽງແບບ ລ້ຽງຈັ່ງໃດຂີ້ມັນບໍ່ເໝັນນີ້. ບັດນີ້ຮູ້ແລ້ວ ອັນຂີ້ມັນຫັ້ນມັນບໍ່ເໝັນແທ້ ແຕ່ດຽວນີ້ຫັ້ນໝູບໍ່ໃຫຍ່. ບັນຫາຕອນນີ້ຄືວ່າໝູບໍ່ໃຫຍ່ ເພາະວ່າຢູ່ໄທຫັ້ນເຂົາລ້ຽງໝູແບບນີ້ຫັ້ນ ມັນກະນານໃຫຍ່ຢູ່ແລ້ວຫັ້ນນະ ແຕ່ຂ້ອຍພັດເອົາໝູນ້ອຍມາ ເຂົາພັດໝູເຂົາໄດ້ມາດຕະຖານ ເຂົາເປັນໝູນານ ເຮົາມາລ້ຽງແບບນີ້ຫັ້ນນານໃຫຍ່ຢູ່ ແຕ່ເຂົາໄປຂາຍລາຄາແພງ ເພາະວ່າມັນເປັນໝູອໍແກນິກ ອັນຊີ້ນມັນຈະແຊບກວ່າໝູອັນທີ່ເຮົາລ້ຽງໃນຄອກທົ່ວໄປຫັ້ນ. ແຕ່ຖ້າວ່າປະເທດລາວເຮົານີ້ ໃຜຊິໄປກິນອໍແກນິກຫັ້ນ ເຂົາກໍຢາກຊື້ຈັ່ງໃດລາຄາຖືກສຸດ. ເຖິງຊິບໍ່ເປັນກິນກໍຢ່າ ຊື້ໄປກ່ອນນະ ຖ້າເຫັນລາຄາຖືກແຫຼະ. ແຕ່ໝູຂອງຂ້ອຍນີ້ຂາຍລາຄາແພງ ຊິໄປຂາຍໃຫ້ໃຜ? ຜູ້ໃດຊິຊື້? ມັນກໍມີຫຼາຍ ທັງຂໍ້ດີຂໍ້ເສຍ. ຂໍ້ດີກໍມັນບໍ່ມີກິ່ນອອກໄປສູ່ຄົນອ້ອມຂ້າງຫັ້ນ. ຢູ່ແຖວອ້ອມຂ້າງນີ້ມັນກໍບໍ່ໄດ້ກິ່ນຂີ້ໝູຊ້ຳ ລ້ຽງໝູຢູ່ນີ້. ແຕ່ຖ້າວ່າເຮົາລ້ຽງແບບທົ່ວໄປນີ້ ມັນໃຫຍ່ໄວຢູ່ ແຕ່ມັນກະມີກິ່ນອອກໄປ ມັນກະລ້ຽງບໍ່ໄດ້ ຖ້າລ້ຽງໄກບ້ານຄົນເຮືອນຄົນ. ແຕ່ສຳລັບວິທີຂອງຂ້ອຍນີ້ ຂີ້ມັນຫັ້ນບໍ່ເໝັນ ມັນກະເປັນຝຸ່ນເປັນປຸຍ ເຮົາກະໄດ້ຝຸ່ນໄດ້ປຸຍ ເຮົາກະຂາຍໄດ້ອີກນີ້. ແຕ່ບັນຫາຕອນນີ້ຄືຂ້ອຍເຈີ ຄືໝູຍັງນານໃຫຍ່ຢູ່. ຖ້າວ່າຜູ້ໃດມີຂໍ້ມູນ ຫຼືວ່າມີວິທີ ຫຼືວ່າເຄີຍລ້ຽງໝູແບບນີ້ຫັ້ນນະ ລອງຄອມເມັນ ລອງແນະນຳວິທີມາເບິ່ງວ່າຄວນແກ້ໄຂແນວໃດ ມັນຍັງຂາດຕົກບົກຜ່ອງຈຸດໃດນີ້. ຮາກອາຫານຂ້ອຍກໍເຮັດແບບນີ້ເລີຍ ຂ້ອຍໃຫ້ມັນນອນ ມັນດຸດຢູ່ນີ້ ແລ້ວຂ້ອຍກໍສີດປຸຍໝັກ ສີດອັນນ້ຳໝັກເອົາ ຫຼືວ່າເປັນນຳຂ້ອຍເລືອກລູກໝູຜິດບໍ່ ເອົາໝູມານ້ອຍໂພດບໍ່? ເພາະວ່າປົກກະຕິນີ້ເຂົາເລືອກມານີ້ຕ້ອງ 7-8 ໂລ ຫຼືວ່າ 10 ໂລຂຶ້ນໄປ ແຕ່ລູກໝູຂ້ອຍນີ້ 3-4 ໂລໜຶ່ງ ກິນຫົວອາຫານກໍຍັງບໍ່ເປັນ. ດຽວຂ້ອຍຊິຂາຍຊຸດນີ້ ແລ້ວຂ້ອຍຊິລອງລ້ຽງ ເລືອກລູກໝູຄັກໆ ເອົາລູກໝູທີ່ໄດ້ມາດຕະຖານມາລອງລ້ຽງເບິ່ງວ່າ ຂ້ອຍຢາກຮູ້ວ່າມັນເປັນນຳໝູບໍ່ ຫຼືວ່າມັນເປັນນຳລະບົບທີ່ຂ້ອຍລ້ຽງນີ້. ເພາະວ່າໃຜເຫັນກໍວ່າ ຄືລ້ຽງແບບນັ້ນ ໄປຮຽນຢູ່ໃສມາ ໄປເອົາສູດຜູ້ໃດມາລ້ຽງແນວນັ້ນນັ້ນ ບໍ່ມີໃຜເຄີຍເຮັດຈັກເທື່ອ. ຮີບປ່ຽນ ຮີບເທພື້ນ ແລ້ວລ້ຽງໝູແບບເຂົາລ້ຽງປົກກະຕິຊະ. ລ້ຽງແນວນັ້ນມັນກໍມີແຕ່ຂາດທຶນແຫຼະ. ຂ້ອຍກໍອົດທົນຄຳເວົ້າຄົນຂະໜາດ ເພາະວ່າຂ້ອຍຢາກຮູ້ວ່າ ສິ່ງທີ່ຂ້ອຍເຮັດນີ້ມັນຖືກບໍ່ ຫຼືວ່າມັນເປັນນຳໝູຊື່ໆບໍ່ ທີ່ມັນໃຫຍ່ຊ້າບໍ່? ມັນເປັນນຳລູກໝູທີ່ເຮົາເອົາມາບໍ່ໄດ້ມາດຕະຖານບໍ່ ຫຼືວ່າມັນເປັນນຳວ່າວິທີຂ້ອຍລ້ຽງນີ້? ຖ້າວ່າໃຜເຄີຍລ້ຽງໝູຫຼຸມ ຫຼືວ່າມີຂໍ້ມູນການລ້ຽງໝູຫຼຸມ ກໍລອງແຊຄວາມຄິດເຫັນກັນເບິ່ງ. ຂ້ອຍກໍຊິລອງພັດທະນາ ເພາະວ່າເຮົາລ້ຽງວິທີນີ້ມັນກໍດີ ເພາະວ່າມັນບໍ່ມີຂີ້ ມັນມີຂີ້ ມັນບໍ່ເໝັນຫັ້ນ. ເຮົາສາມາດລ້ຽງຢູ່ໃສກໍໄດ້ ເພາະວ່າມັນບໍ່ມີຜົນຕໍ່ຄົນອື່ນເດ້ຊະ. ຢ່າງຖ້າຂ້ອຍລ້ຽງ ປ່ອຍຂີ້ລົງໄປນີ້ ໜອງຂ້ອຍນີ້ກໍຄືຊິລ້ຽງປາບໍ່ໄດ້ ເພາະວ່າຕອນນີ້ຂ້ອຍກໍລ້ຽງປາຢູ່. ເພາະວ່າຂ້ອຍລ້ຽງແບບນີ້ມັນກໍໄດ້ຝຸ່ນໄດ້ປຸຍແດ່ ໄດ້ຂາຍທັງຝຸ່ນທັງປຸຍ ຖ້າເຮົາບໍ່ໃຊ້ກໍໄດ້. ແຕ່ຖ້າເຮົາໃຊ້ ເຮົາກໍໄດ້ຝຸ່ນໄດ້ປຸຍໄປເຮັດສວນເຮັດນັ້ນເຮັດນີ້. ນີ້ ເອົາທາງໜ້ານີ້ກໍ ຂ້ອຍວ່າຊິເຮັດສວນສາລີນີ້ ກໍຊິໄດ້ຝຸ່ນໄດ້ປຸຍເຮັດສວນສາລີນີ້. ມັນກໍໄດ້ປະໂຫຍດແນວໜຶ່ງແດ່ ມັນກໍເສຍແນວໜຶ່ງ ທີ່ວ່າໝູຂ້ອຍນານໃຫຍ່ນີ້ ກໍຍັງວ່າເປັນນຳໝູຂ້ອຍນ້ອຍບໍ່ ຫຼືວ່າແນວໃດ? ຄລິບນີ້ກໍປະມານນີ້ ດຽວມື້ໜ້າຂ້ອຍຊິມາຖ່າຍຄລິບໃໝ່ໃຫ້ເບິ່ງຂັ້ນຕອນ ຫຼືວ່າບັນຫາຂ້ອຍຍັງເຈີຫຍັງແດ່ຕອນນີ້.